ຫຼັງຈາກທີ່ເພິ່ນທາສີແລ້ວ ຕອນນີ້ເພິ່ນກຳລັງ ນີ້ແຫຼະພີ່ນ້ອງເອີຍ ຈະທຳການໃສ່ເສົາດ້ານໜ້າເນາະ. ຖ້າວ່າໃສ່ເສົາດ້ານໜ້າຂຶ້ນໄປແລ້ວກະຍິງຂໍ້ສອງຊິຍົວອອກມານີ້ຄືແລ້ວໄດ໋ພີ່ນ້ອງເອີຍ. ກໍຄືຕອນນີ້ກຳລັງເລີ່ມຈະໃສ່ເສົາດ້ານໜ້ານີ້ແຫຼະ. ເອົາ ຍົກເລີຍບາດນີ້ ຫັ້ນເດ. ໂອ້ ສີກໍງາມຄັກອີ່ຫຼີນີ້. ຕົງປັບເນາະ. ຈະວ່າບໍ່ສ້າງບໍ່ໄທກໍໄດ້ເນາະ ການເນາະ. ໂຕນີ້ຫະ ມັນຈະບໍ່ກີດ ໃສ່ໄດ້ສອງສົ້ນນະ. ອໍ ສ້າງອັນນີ້ແຮງອີ່ຫຼີ ສ້າງອັນນີ້ເນາະ. ປາໂທ້ ແບກເອົາເລີຍພຸ້ນ ໂພດອີ່ຫຼີອັນນີ້ພຸ້ນ. ເສົາໜ້າໄດ໋ນີ້ເນາະ ບາດນີ້ ສີກໍແດງຄັກອີ່ຫຼີ ເສົາກໍໄດ້. ບັນຍາກາດກໍຖືວ່າເລີ່ມແດດແລ້ວເດ້ພີ່ນ້ອງເອີຍ. ເອົາແລ້ວ ຫັກໄດ້ນະ. ຜູ້ທາສີຕາລ່າງລົດສ່ຽວໂລດ ແລ້ວແນມເບິ່ງວັບໂລດນະ. ຕົກໃຈເດ້. ຢ້ານລົດທັບແອວ. ຫຼັງຈາກທີ່ເພິ່ນທາສີແລ້ວ ຕອນນີ້ເພິ່ນກຳລັງ ນີ້ແຫຼະພີ່ນ້ອງເອີຍ ຈະທຳການໃສ່ເສົາດ້ານໜ້າເນາະ. ຖ້າວ່າໃສ່ເສົາດ້ານໜ້າຂຶ້ນໄປແລ້ວກະຍິງຂໍ້ສອງຊິຍົວອອກມານີ້ຄືແລ້ວໄດ໋ພີ່ນ້ອງເອີຍ. ກໍຄືຕອນນີ້ກຳລັງເລີ່ມຈະໃສ່ເສົາດ້ານໜ້ານີ້ແຫຼະ. ເຮັດຈວດຈາດແຮງອີ່ຫຼີຊ່າງນີ້ເນາະ. ອໍ ເທີ ຄ້າຍໆແບບສີຄ້ຳສີຄູນຫັ້ນນະເນາະ. ນີ້ແຫຼະ ຄັກແຮງອີ່ຫຼີ. ໂອ້ ຊ່າງທາເປັນແບບ ເອົາແບບຍ່ອຍລົງໃສ່ຕາຈັກໜ້ອຍນະ. 2 ເຊັນ 3 ເຊັນ. ບັນຍາກາດກໍແດດອີ່ຫຼີ ແດດຄັກ. ໂອ້ ເລີ່ມທາສີແລ້ວພີ່ນ້ອງເອີຍ. ດຽວຂຶ້ນໄປເບິ່ງຂ້າງບົນ ຫຼືວ່າຂ້າງເທິງກ່ອນ. ເອີ ເອົາແລ້ວນະ ເອົາລົງມາປະໄວ້ດິນນີ້. ໂອ້ ຄັກອີ່ຫຼີ ຂຶ້ນມາຂ້າງເທິງນີ້. ວ້າໂທ້ ແລ່ນກໍໄດ້ ໄມ້ຫຼາຍແຮງບາດນີ້. ນັ້ນນະ ເອີ ຂຶ້ນມາຢູ່ນີ້ຄືຊິເຢັນກວ່າຢູ່ຕາລ່າງເດ້. ຂະໜາດແດດ ມັນຢືນຫັ້ນຄືວ່າແດດແຮງ ຫຼືວ່າບັງຮົ່ມບໍ່? ຖືວ່າຄ້ອນນີ້ຂຶ້ນຂ້າງໃດກໍໄດ້ ຄັນໄດນີ້ ຂຶ້ນຂ້າງນີ້ກໍໄດ້ເນາະ. ເພາະວ່າມັນມີຄ້ອນເຫຼືອອອກໄປເດ້. ໂອ້ ສີເສົາງາມແຮງອີ່ຫຼີ. ອັນນີ້ມັນທາສີເລີຍ ພີ່ນ້ອງເອີຍ. ຂຶ້ນ ມາຢູ່ນຳຊ່າງ ບາງທີຊ່າງເບີກເງິນ ບໍ່ແອດຊື້ M100 ມານະ ນັ້ນເດ້ ພີ່ນ້ອງເອີຍ. ເຂົາບໍ່ປູແປ້ນຊະກ່ອນ ມັນຈັ່ງຍ່າງງ່າຍ. ໄມ້ອັນນີ້ຍັງຈະເອົາໄປກົບຢູ່ບໍ່ນີ້ນະ? ສະເພາະຈັ່ງບໍ່ປູເນາະ. ຖ້າວ່າໃສ່ເສົາໄດ້ນີ້ ໃສ່ເສົາແລ້ວນີ້ ປູແປ້ນໄດ້ເລີຍເນາະ. ສູເຈົ້າບໍ່ຈັກບໍ່ ເພິ່ນເຮັດຄອນເທັນໃຫ້ໃດ໋. ໂອ້ ເພິ່ນຍັງບອກວ່າໃຫ້ອາທິດໜຶ່ງ ເພິ່ນຈັ່ງຄ່ອຍມາ. ມາຄູ່ມື້ຫຼາຍມັນບໍ່ຄັກເພິ່ນວ່າ. ເຈົ້າຫາມາແຕ່ເຊົ້າເມືອຄ່ຳເນາະ. ແມ່ນ ມາແຕ່ເຊົ້າເມືອຄ່ຳເນາະ. ໂພດ ບໍ່ວຽງ. ຄັນດຳນາຫັ້ນເມຍຍ້ອງເດີ. ຮະ? ຄັນດຳນາຫັ້ນກິນເຂົ້າ. ເພິ່ນບໍ່ໄດ້ຢູ່ໃດ໋ ເພິ່ນບໍ່ຢາກເຫັນເມຍລຳບາກ ເພິ່ນວ່າ. ເພິ່ນບໍ່ຢາກເຫັນເມຍລຳບາກ ເພິ່ນເລີຍບໍ່ຢູ່. ເພິ່ນມາດຳນາ ສອນໄປລ້ຽງງົວລ້ຽງຄວາຍ ຄັນນານີ້ປ້າ ຄຳປຶບ ຄຳປຶບ ປ້າ. ປ້າຂ້ອຍຜູ້ໜຶ່ງໃນການເຮັດວຽກເຮືອນຊານ ເມືອແມ່ນເຮັດໂລດເນາະ. ແມ່ນ. ຂ້ອຍແລ້ວແລ້ວ ຂ້ອຍປີນີ້ນະ. ຫາກະແລ້ວເຄິ່ງໜຶ່ງ ຂ້ອຍກະ ແລ້ວຄັກແລ້ວປີນີ້ ຖ້າແຕ່ກ່ຽວ. ແມ່ນ ຍັງສາມໄຮ່ ຟັງເບິ່ງວ່າຊິໄດ້ເທົ່າໃດ ວ່າຊິໄດ້ເທົ່າໃດ. ຂ້ອຍລອງເຮັດຄືໝູ່ເບິ່ງ ສາມ ອັນ ຢ່າຮ້ອງໂອຍເສຍເດ້ວ່າ ໄດ້ຊ່ຳໃດເນາະ. ແມ່ນ ຫ້າໄຮ່ແຕ່ເກົ່າມັນດຳແລ້ວໄດ້ຈັກຊອບເທົ່ານັ້ນແຫຼະ. ອັນນີ້ພໍຢາກແລ່ນຜ່າພຸ້ນແຫຼະ. ຊິດຳເອົາສາມໄຮ່ ເພາະວ່າຫວ່ານເອົາຫຼາຍກວ່າປີ. ວ່າມັນຊິໄດ້ຊ່ຳໃດ ສາມໄຮ່ກໍແມ່ນຕົກເກືອບ 50-60 ບໍ່. ມັນຊິເຮັດອັນ ເຫຼືອໄຮ່ໜຶ່ງຊ່ຳນີ້ແຫຼະ ຊ່ຳເດີນນີ້ແຫຼະ ຊ່ຳເດີນນີ້ ຊ່ຳເດີນນີ້. ປາໂທ້ ກໍໄດ້ລະ 30 ປາຍ 40. ເອົາວ່າລອງເບິ່ງ ດຳໃດ. ຄັນຫວ່ານນະບໍ່ຈັກເດີ ຫວ່ານເດີ ຫວ່ານນັ້ນຈັ່ງວ່າແຫຼະດຽວນີ້. ຄັນຫວ່ານນະບໍ່ຈັກ ຄັນດຳນີ້ມັນກະໄດ້ເດ້ ຄັນດຳ ມັນຊິເຮັດໃຫ້ຍາມ ຫຼືຊິເຮັດໃຫ້ລາບ. ມັນເຮັດໃຫ້ຍາມ ຄັນວ່າຍາມແລ້ວບອກກັນ ມັນຄືກໍຊິວ່າຄືກັນ. ແມ່ນ. ບໍ່ ຄັນນາເຮົາໜ້ານ້ຳໂອເຄໄດ໋. ສົມຄວນ ສົມຄວນຄົນຫວ່ານນະ ຫວ່ານຫຼາຍ. ນັ້ນແຫຼະ ເຈົ້າ ເພາະວ່າມັນຫຍັງມັນກໍແພງແດ່ ເຂົາວ່າ ມັນຊິມີຜູ້ເບື່ອບໍ່ ຫຼືຊິບໍ່ມີຜູ້ເບື່ອ? ມີຊິຜູ້ໃດ ຂ້ອຍນີ້ 80 ເປີເຊັນນີ້ ເບື່ອ ເບື່ອແຮງ. ຜູ້ເຄີຍເຮັດກ່ອນ ໄດ້ແຕ່ 20 ເປີເຊັນທີ່ວ່າຄົນທີ່ບໍ່ເບື່ອ. ເຕັມໜ້າຂ້ອຍຜູ້ດຽວ. ໃຫ້ FC ເບິ່ງມຸມທຸກມຸມເດ້ນີ້ ຄົນຂະຫຍັນກ່ຽວກັບການຖ່າຍຄລິບເດ້ ບໍ່ວ່າຢູ່ຊັ້ນສູງກໍຂຶ້ນມາໄດ້ຫັ້ນນະ. ຄັນໄດ້ຢາກໃຫ້ພາດເທົ່ານັ້ນແຫຼະ ຊິຕາຍໂລດ ມັນພາດແມ່ນຈົບເລີຍເດ້ເຈົ້າ. ໜ້າແຂ້ງແຕກເນາະ ໜ້າແຂ້ງແຕກເລີຍໄດ໋ ເປັນຕາທິດແຕກເລີຍ. ຄັກເນາະ ລຸ້ນນີ້ ໂອ້ ຄັນແມ່ນເລື່ອຍນີ້ເພື່ອຊິຂາດເດ້ນະ. ຄັກແຮງອັນນີ້. ມັນກໍພໍຂຶ້ນມາຢູ່ ຄັນເຮົາໃສ່ກຸບ ມັນກໍຖືວ່າບໍ່ແດດປານໃດຫັ້ນນະ. ທຳມະດາຢູ່ ແມ່ນທຳມະດາ ແດດ 10 ໂມງມັນຍັງບໍ່ເຈັບປານໃດຫັ້ນນະ. ຖ້າວ່າແດດ ຫ້ວຍ 11 12 ໂມງ ຕົກບ່າຍໂມງນີ້ ຫ້ວຍ ບໍ່ຢາກພັນລະນາເດ້. ເອົາ ຍົກເລີຍບາດນີ້ ຫັ້ນເດ. ໂອ້ ສີກໍງາມຄັກອີ່ຫຼີນີ້. ຕົງປັບເນາະ ຄັນທາສີແລ້ວຄືວ່າເຫຼື້ອມເຂົາໂລດເສົາກໍໄດ້. ພວກຂາວພວກເຂົາຊອງມີຫຍັງທາເບິດບໍ່ນີ້ນະ? ທາເບິດແລ້ວ. ໂອ້ ຕົວນັ້ນແຫຼະມັນຊິຂາວໄວ້ນັ້ນນະ. ສີຍົວກໍທາບໍ່? ເບິດຊຸດເບິດໄມ້. ອໍ ທຸກເສັ້ນເລີຍ. ສີໄວ້ຢູ່ນະ. ທຸກເສັ້ນ ທຸກເສັ້ນເລີຍ. ວ່າຖ້າໃຊ້ນັ້ນນີ້ທຸກເສັ້ນ. ຂາວສີຍົວທາເບິດໄດ໋ພີ່ນ້ອງ. ນັບແຕ່ຫູແມງໃຫຍ່ເພິ່ນກໍໃຫ້ທາ. ຢາກວ່າ ໃຫ້ມັນຍ້ອຍແດ່ ທາສີນະ ຢ່າຢ້ານມັນເປືອງຫຼາຍ ມັນຍ້ອຍແດ່. ເອົາ ດຽວເບິ່ງບັນຍາກາດໄປນຳກັນ. ທ່ຽງປັບ ຍູ້ໄປເຮືອນນ້ອງແຕນໜ້ອຍໜຶ່ງ. ເຈົ້າວ່າເນາະ. ແມ່ນ. ເຈົ້າວ່າໃນຕາ. ຖ້າຂ້ອຍວ່າໃນຕາຕ້ອງຍູ້ໄປເຮືອນນ້ອງແຕເລີຍ. ຫັ້ນເດ້ ຂະໜາດຍັງບໍ່ທັນຕອກ ເຂົາຍັງຮູ້ຈັກເລີຍ. ຢູ່ເຮືອນນ້ອງແຕຫັ້ນລະ ແມ່ນອີ່ຫຼີ. ເອົາເລີຍ. ຂະໜາດວ່າຊິຖືກຍັງຖືກເສີຍເນາະ. ເຕະຕີນ ພີ່ນ້ອງເອີຍ. ໃສ່ເສົາໜ້າ ຖືວ່າມື້ນີ້ເສັດສິ້ນນະພີ່ນ້ອງ. ຖືວ່າມື້ແລງນີ້ເພິ່ນຍິງໄມ້ຊິຍົວອອກມາ ໄມ້ຊິຍົວໃສ່ຂໍ້ສອງນີ້ ຖືວ່າແໜ້ນໜາ ສາມາດຂຶ້ນຂ່າວ. ມື້ແລງນີ້ໜ້າຈະໄດ້ໃຊ້ຂ່າວຢູ່ນີ້ເນາະ. ຈັງຫວະ ຂ່າວຊິຍົວນີ້ໜ້າຈະໄດ້ໃຊ້ຢູ່. ຫຼືວ່າຊິຂຶ້ນບາກໃຫ້ອົກໄກ່ກ່ອນບໍ່? ເດ້ ມັນຕີບໂພດເດ້ນະ ບໍ່ເຂົ້າ ຕ້ອງຖອນໄມ້ ບໍ່ເຂົ້າ. ເມືອແລ້ວບໍ່? ເມືອໄວແທ້ນະ. ເອົາເມືອບ້ານເຂົາ. ໂອ້ ມື້ແລງມາໃໝ່ບໍ່? ເຮີ້ຍ ບ່າວບອດອອກມາຝົນຕົກ. ບ່າວອຸລິໄປໃສຄືບໍ່ມາວານນີ້? ເອີ ຄຽດຂ້ອຍບໍ່ຊື້ເອັມຮ້ອຍຮະ. ມື້ນີ້ກໍບໍ່ມາອີກ ດີຫຼາຍ. ເອີ ມາກິນຢູ່ເຮືອນພຸ້ນ. ສະແດງວ່າເອັມຮ້ອຍໂຕນີ້ເຈົ້າມາຂໍເອົາອັນນີ້ນະ. ໂອ້ຍ ຂໍເອັມຮ້ອຍບ່າວອຸລິ. ເອີ ຂ້ອຍໄດ້ຍິນບ່າວອຸລິເວົ້າ ບ່າວບອດມີແຕ່ມາລັກຂໍກິນເອັມຮ້ອຍ ຂ້ອຍເງິນບໍ່ຈ່າຍ ບ່າວອຸລິວ່າ. ຄືຕອກນ້ອຍແທ້ນະ. ສີງາມອີ່ຫຼີພີ່ນ້ອງ ແດງຄັກ ແບບວ່າໄມ້ພັດໄມ້ຍັງປຽກນະ ມັນລະດູດຄັກຕິ. ເອີ ເຂົ້າກັນຄັກ ຄືເຮົາທາສີເຮືອນຫັ້ນ ຕອນເຮົາສາບແລ້ວໃໝ່ໆ ທາແບບວ່າລະອຽດດີເດ້ ມັນກໍບໍ່ຄ່ອຍແຕກບາດນີ້ນະ ແຕ່ວ່າຫຼັງຈາກທີ່ປະດົນໆ ກໍແຕກແຮງເຂົ້າໄປເລື້ອຍໆ. ເຮັດງາມແຮງອີ່ຫຼີຊ່າງນີ້. ປູນໄມ້ໄດ້ເບິດທາງນີ້ເນາະ. ນີ້ເດ້ ເອົາ ຢູ່ບ້ານນ້ອງແຕອີກ. ວ່າຊິເຊົ່າໄມ້ເຮີ້ຍ ເຊົ່າປູນກໍຍັງບິດ. ບໍ່ ໂຮງເພິ່ນເລີ່ມຈາກຫ້ຽນນະ. ເອີ ແຕ່ວ່າ ມັນຕ່ຳສູງເດ້. ແມ່ນ ອີກ ມັນຫຼາຍຟ້າຫຼາຍປີມັນຫ້ຽນ. ອີກ ອີກ ອີກໜ້ອຍໜຶ່ງ ຕັກໜ້ອຍໜຶ່ງ ຫາຍໃຈສະບັດໜຶ່ງກໍໄດ້ແຫຼະ ໄປໂພດ ພໍດີ. ແຮງໂພດ ແຮງໂພດ. ອີກໜ້ອຍໜຶ່ງ. ໂອ້ ພໍດີແລ້ວໄດ໋ບາດນີ້. ໂອ້ ຂ້ອຍເບິ່ງນ້ຳສຽງເປັນເສີຍ. ບໍ່ໄດ້ວ່າແຕ່ເປັນແຕ່ຖ່າຍຄລິບໄດ໋ນີ້ ເບິ່ງນ້ຳສຽງກໍເປັນ. ເກັ່ງແຮງອີ່ຫຼີ. ເປັນໝົດ ເປັນໝົດ. ແມ່ນ. ເບິ່ງໃນຕາເນາະ. ແມ່ນ. ເຮົາເບິ່ງໃນຕາກໍຍັງຮູ້ໄດ້ເອັນບໍ່ເອັນ. ແຕ່ວ່າໂອເຄຫຼາຍ. ໂອ້ຍ ທາສີກໍງາມອີ່ຫຼີ. ບໍ່ໄດ້ໃຫ້ຍ້ອຍຈັກດີ້ ທາງນີ້ທາສີ ໂພດໂພລະອຽດ. ຂ້ອຍບໍ່ເອົາ ມັນບໍ່ຍ້ອຍຂອງຂ້ອຍນີ້. ບໍ່ເຫັນບໍ່ ໝໍຈອດນະເນາະ. ເຮັດ 4-5 ປີ ເປັນກວ່າເຮົາຜູ້ 20 ປີ. ເຂົາບໍ່ຮັບເນາະ. ເຂົາບໍ່ຮັບ ເຂົາບໍ່ຮັບ. ມັນເປັນກວ່າເຂົາ. ເປັນກວ່າເຂົາ ຈະມາແຍ່ງງານເຂົາເດ້. ບໍ່ເອົາ. ເຂົາໄລ່ໄປທີ່ອື່ນເລີຍ. ຄັນເອົາມາເປັນຫົວໜ້າເຂົາເດ້. ເປົາ ຊ່ຳຊິຢູ່ ອັນນີ້ບັກໃຫຍ່ໜຶ່ງ. ນ້ອຍໆນີ້ເດ້. ຫົກເຈັດນີ້ບໍ່ໄດ້ນ້ອຍເລີຍ. ບໍ່ໄດ້ນ້ອຍຈັກດີ້. ຄັນຫາເງິນເຮັດເອງນີ້ ໂອ້ຍ. ຄິດວ່າແລ້ວ ຄິດຜິດ ເປັນໃດ ລຸກ ແລ້ວ. ຫາເງິນເຮັດເອງນີ້ຈັກຍາມໃດແລ້ວຊິໄດ້ນີ້. ເຮັດເອງນີ້ພໍເທົ່າສັກຢ່າງນີ້ຕົກ 5-6 ແສນ. ແມ່ນແຫຼະ ທັງໄມ້ທັງຊື້ລູກຊື້ດິນນີ້ ບໍ່ແມ່ນງ່າຍໆເດ້ພີ່ນ້ອງເອີຍ. ຖືວ່າ ໂອ້ ບຸນແຮງ. ນີ້ຍັງວ່າດິນຢູ່ໃນນີ້ ຄັນຍອມຫາໄປໄດ້ແລ້ວ. ຄອບຄົວໜຸ່ມໂອ ຄອບຄົວນ້ອງແຕນີ້ຖືວ່າ ໂອ້ ບຸນຫຼາຍ FC ເພິ່ນວ່າ. ລົມບໍ່ຕົວນີ້ ລົມ. ເກັບພາບໃຫ້ລະອຽດ. ບາງທີບ່າວລາວຊື້ M100 ມາໃຫ້ກິນເດ້. ເກັບພາບໃຫ້ເພິ່ນລະອຽດຄັກໆຫັ້ນນະ. ບໍ່ຕ່ຳດອກອັນນີ້ນະ ຫົວໃຜບໍ່ເຖິງອັນນີ້. ບໍ່ຕ່ຳແລ້ວ ຊ່ຳນີ້ແລ້ວເນາະ 2 ແມັດພຸ້ນຈຶ່ງຊິເຖິງ. ທາງໜ້າກໍເລີ່ມຕີໄມ້ຈ້າຍອອກແລ້ວ ເພາະມັນຍຶດກັນໄປຍຶດກັນມາແລ້ວເດ້. ຖືວ່າຄັກແຮງ. ເຫັນເຮືອນຫຼັງນີ້ແຫຼະກົບຄັກອີ່ຫຼີເດ້. ເຮືອນຫຼັງອື່ນບໍ່ໄດ້ກົບເດ້. ແມ່ນທີ່ສາຍບຸນຊ່ວຍຫຼາຍໆຊ່ອງບໍ່ຄ່ອຍຊິໄດ້ກົບນະ. ມັນຍາກ. ມັນບໍ່ງ່າຍເນາະ. ແມ່ນ. ອັນນີ້ຖືວ່າກົບ ໂອ້ ສຸດຍອດເລີຍ. FC ຍ້ອງກໍແຊວ. ບໍ່ໄດ້ເຂົ້າມາ ເຂົ້າໄດ້ ເຂົ້າມາ. ໂຢ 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 ໂຢ. ບູຊິບເຮັດໄປເລື້ອຍໆ. ບູຊິບລະເປັນຫຍັງນີ້ ລາບລະເປັນຫຍັງ ບູຊິບ. ສອງອັນ ຄັນປູເທບຍັງເບິ່ງແດ່ນີ້ ເຫັນບໍ່ ເຫັນບໍ່? ເດ້ ທາງນີ້ຮ້າຍແລ້ວບາດນີ້ ທາງນີ້ຮ້າຍແລ້ວເດີ ລາວງັດບໍ່ອອກແລ້ວ. ຜູ້ໃຫ້ຜູ້ມັນຕອກ ມັນບໍ່ງັດ ໃຫ້ເພິ່ນນີ້ອ່ານນີ້. ຮະ? ໄດ້. ເອົາ ຢູ່ເຮືອນນ້ອງແຕອີກຄືເກົ່າ ຄືເກົ່າ. ຈັບແມ່. ຈັບ. ໂອເຄ ຊັ້ນລະແມ່. ໂອ້ຍ ງ່ຽງ ງ່ຽງຊະແມ່. ງ່ຽງອອກນອກພຸ້ນແຫຼະເນາະ. ມີແຕ່ຕັບອີກເດນີ້. ຕັບ ຕັບ ຕັບ. ຕັບໃສ່ເສົານັ້ນພຸ້ນເລີຍ. ມາ ກາດໃສ່ເສົານັ້ນໂລດ. ບ່າມັນບໍ່ເຊິ່ງກັນເນາະ. ອີ່ໄດ້ໃສ່ສອງອັນເລີຍກໍ ກາດຊາມເລີຍບໍ່ເຖິງເນາະ. ໂອ້ ຍ ໃສ່ໄມ້ຍິງນີ້ກໍຖືວ່າແໜ້ນແລ້ວນີ້. ເອີ ແໜ້ນແລ້ວ. ຄັກປານຫຍັງ. ຕົວກາງນີ້ບໍ່ໃສ່ກໍຍັງໄດ້ ມັນຈັ່ງບໍ່ກີດ. ເຈົ້າວ່າບໍ່ສ້າງ ບໍ່ໃຊ້ກໍໄດ້ເນາະ ການເນາະ. ໂຕນີ້ຮະ ມັນຈັ່ງບໍ່ກີດ ໃສ່ໄດ້ສອງສົ້ນນະ. ມັນທ່ຽງແລ້ວຫວາ? ທ່ຽງ ບໍ່ທ່ຽງໃສ່ໂລດ ນຳໂລດ. ບໍ່ທ່ຽງແຫຼະ ມັນເຂົ້າມາທາງໃນໂພດເດ້ບັດນີ້ ງົບເຂົ້າມາໃນ. ໃຫ້ຢູ່ຊີ້ນະ. ເອົາແບບເຊວໆແດ່ FC ເພິ່ນຈັ່ງຄອມເມັນເຂົ້າມານະ. ມັນເປັນໄດ້ເນາະ. ເອີ ເຮັດທ່ຽງໂພດ ມັນກໍຊິບໍ່ມີຄອມເມັນຫັ້ນນະ. ເອີ ໃຫ້ເພິ່ນຕິແດ່ ເຫັນວ່າກໍໄດ້ ເຮັດງາມໂພດວ່າ ເພິ່ນເບິ່ງຊື່ໆ ເພິ່ນບໍ່ໄດ້ຄອມເມັນໄດ໋ບາດນີ້. ຄືເປັນໄດ້. ໃຫ້ຕິ ໃຫ້ຕິ ບໍ່ຕ້ອງຄອມເມັນ ຄອມເມັນແລ້ວ. ໃຫ້ເມັ້ນວ່າງາມບໍ່ ຫຼືວ່າຂີ້ຮ້າຍ? ຫັກບາດນີ້. ຕົວນັ້ນເດ້ ບໍ່ໃຊ່ບໍ່? ບໍ່ ບໍ່ໃຊ່ ມັນແໜ້ນ ແໜ້ນແລ້ວ ຢ້ານວ່າເຮົາໃສ່ໄມ້ມັນຊິໄປພຸ້ນນີ້. ເອົາ ຍຶດໃຫ້ມັນແໜ້ນໂລດ ເອົາໄປຫຍັງ? ບໍ່ ບໍ່ຍຶດກໍໄດ້ ມັນຊິໄປເສຍ. ດຽວຢ້ານມັນໄຫວໄປພຸ້ນນະ. ບໍ່ ໃສ່ຂໍ້ສອງແລ້ວກໍແລ້ວ. ໃສ່ຂໍ້ສອງກໍແໜ້ນປັບເນາະ. ຊິໂງ່ໄປ ຄວາມໝັ້ນໃຈນະເນາະ. ບໍ່ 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 ບໍ່ໂງ່. ບໍ່ຕ້ອງໃສ່ ມັນຄາຄາງຂະໜາບ ມັນບໍ່ໄປດອກ. ຕົກໃຈນະ ມັນຊິໄປນຳກັນ ຄົນຊິໄປນຳກັນ ມັນຕົກໃຈເດ້. ໃສ່ເລີຍຫວາ ເປັນໃດ ໃສ່ລູກບໍ່? ຊ່າງອັນນີ້ຂຶ້ນມາກິນເຂົ້າຢູ່ເທິງເລີຍບໍ່ນີ້ນະ? ໂອ້ໂທ້ ກິນເຂົ້າກັບຫຍັງອັນນີ້? ກິນເຂົ້າກັບຕະປູ ໂພດແທ້ອັນນີ້. ໂອ້ໂທ້. ເອົາ ຖືວ່າທາສີນີ້ຍັງເຫຼືອແຄ່ໜຶ່ງ ສອງ ສາມເສົາ ແລ້ວໄປລະຫົກເສົາ. ແລ້ວຫົກເສົາ ສຳເລັດ. ຂຶ້ນມາເບິ່ງງານນຳຊ່າງເພິ່ນເດີພີ່ນ້ອງເອີຍ ເຮັດບ້ານໜຸ່ມໂອນີ້ແຫຼະ. ຂຶ້ນມາເບິ່ງບັນຍາກາດຂ້າງເທິງ ໃຫ້ພໍ່ແມ່ປ້າລຸງເບິ່ງນຳກັນ. ຖ່າຍຄລິບແບບຖ່າຍໃຫ້ເຫັນທຸກມຸມຫັ້ນນະ ນັບແຕ່ເພິ່ນຕີຕະປູຄົດພຸ້ນແຫຼະພີ່ນ້ອງເອີຍ ກໍໃຫ້ເຫັນເບິດ. ເອົາ ປະມານນີ້ເດີພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ແວ່ນກໍຈະຂໍໂຕຈົບຄລິບກ່ອນ ໄວ້ພົບກັນຄລິບໜ້າຄລິບໃນ EP ໜ້າ EP ໃນຈັ່ງວ່າກັນໃໝ່. ແຕ່ວ່າສຳລັບ EP ນີ້ກໍຂໍໂຕຈົບຄລິບ ຢູ່ດີມີແຮງເບິດສູ່ຄົນ ບາຍບາຍພີ່ນ້ອງ.